ມາແລ້ວ ມາອີກແລ້ວ ວັດລາວພຸດທະຊິນນາລາມ. ມື້ນີ້ເປັນ ມີໂອກາດດີທີ່ເຂົ້າມາທາງວັດວາສາສະໜາເຮົາ. ບັນຍາກາດຢູ່ທີ່ສະຖານທີ່ພັກຄິງລອດຂອງວັດ. ສຽງນົກສຽງກາຮ້ອງແຊວໆ. ກໍຄືວ່າຫັ້ນແຫຼະເນາະ ວັນເສົາວັນອາທິດກໍອອກມາເບິ່ງວຽກເບິ່ງງານ ແລ້ວກໍເຮັດວຽກເລັກໆນ້ອຍໆຢູ່ທີ່ວັດ. ນີ້ກໍຕອນເຊົ້າໆ ຕອນນີ້ກໍໄດ້ 8 9 ໂມງ ຍັງບໍ່ມີໃຜມາດອກ. ແຕ່ຕາມປົກກະຕິກໍມີຫັ້ນແຫຼະ ຄົນທີ່ຈະມາວັດມາວາ. ມື້ນີ້ໄດ້ຍິນວ່າເພິ່ນເຮັດຕັກບາດນ້ອຍຢູ່ວັດ ກໍບໍ່ຮູ້ວ່າກະກຽມກັນໄດ້ຂະໜາດໃດລະ. ຄັນຈະເຮັດບຸນໃຫຍ່ກໍຫາກໍເຮັດໄປຫວ່າງໜຶ່ງນີ້ ປີໃໝ່ຫາກໍສຳເລັດເສັດສິ້ນໄປໝາດໆ ກໍເລີຍເຮັດບຸນຕາມຮີດຄອງປະເພນີ ຂ່າວໆໄວ້ ບໍ່ໄດ້ສົ່ງຈົດໝາຍ ຂ່າວໆທາງອອນລາຍ. ຜູ້ເຂົ້າເບິ່ງເຂົ້າຊົມ ຜູ້ເພິ່ນເຫັນ ເພິ່ນກໍຊິວ່າ ເອີ ມື້ນີ້ມີບຸນຕັກບາດ ບຸນວິສາຂະບູຊາ ວ່າຊັ້ນຊະ. ເຖິງບໍ່ລະຮີດໃຫ້ໝອງ ບໍ່ລະຄອງໃຫ້ເສົ້າ ໃນຮີດ 12 ບຸນແຕ່ລະເດືອນ. ກະອີກຈັກໜ້ອຍກະຄົງຈະມີຜູ້ທີ່ເພິ່ນຮັບຊາບຂ່າວໆເຂົ້າມາເຮັດວຽກ ໂດຍສະເພາະຄະນະກຳມະການເຮົານີ້ແຫຼະ. ຄືຈັ່ງວ່າຫັ້ນແຫຼະພີ່ນ້ອງເອີຍ ເລື່ອງການເຮັດກັບວັດກັບວານີ້ນະ ມັນບໍ່ແມ່ນວ່າຜູ້ໃດກໍຈະມາໄດ້ເນາະ. ການມາທຳບຸນກໍດີ ການມາສະໜັບສະໜູນອຸປະຖຳວັດກໍດີ ມັນໄດ້ຕັ້ງອົກຕັ້ງໃຈ ພ້ອມຄອບພ້ອມຄົວເດ້ເນາະ ພີ່ນ້ອງເນາະ. ບໍ່ແມ່ນວ່າເຮົາຈະເຮັດເອົາຄົນດຽວ. ຄັນມາແລ້ວກະສະພາບເສດຖະກິດຄອບຄົວ ສະພາບການໄປການມາ ຖ້າບໍ່ມີຄວາມເຂົ້າອົກເຂົ້າໃຈກັນແລ້ວ ການອຸປະຖຳວັດນີ້ກະຄ່ອນຂ້າງຍາກ. ນອກຈາກຄວາມເຂົ້າໃຈຂອງເຮົາແລ້ວ ກະຍັງຄວາມເຂົ້າໃຈຂອງຄອບຄົວ, ຄວາມເຂົ້າໃຈຂອງວັດຖຸເງິນຄຳ, ວຽກການງານ, ສຸຂະພາບ, ລວມໆກັນຫຼາຍສິ່ງຫຼາຍຢ່າງ. ມັນກໍຕ້ອງພ້ອມພຽງຮຽງ ສະແດງເຖິງຄວາມສາມັກຄີຂອງກຸ່ມຄົນເຫຼົ່ານັ້ນທີ່ຢູ່ໃນອ້ອມຂ້າງ ທີ່ສາມາດຈັດຕັ້ງເປັນບ່ອນສູນລວມນ້ຳໃຈຂອງຊາວລາວທີ່ຢູ່ຕ່າງແດນ. ພວກເຮົາກໍມາໄດ້ວັດຊານໂຮເຊນີ້ແຫຼະ ທີ່ໃກ້ກັບເຂດຂອງການພັກພາອາໄສຂອງພວກເຮົາ. ໃນນັ້ນຂ້າພະເຈົ້າກໍຕິດຕາມເຮັດວຽກຊ່ວຍວັດຊ່ວຍວາມາຕະຫຼອດ ນັບແຕ່ມາເຖິງປະເທດອາເມລິກາ ຈົນຮອດເຖິງປັດຈຸບັນນີ້. ກະດັ່ງທີ່ຄົນຮູ້ແລ້ວເນາະ ວັດພຸດທະຊິນນາລາມ ເມືອງຊານໂຮເຊ ຄາລິຟໍເນຍນີ້ ເມື່ອກ່ອນກະຈັດຕັ້ງສອງສາມຄອບຄົວນັ້ນແຫຼະ ເລີ່ມຕົ້ນຂຶ້ນມາ ເຊິ່ງເພິ່ນມາຊາຍມາເຊັນເອົາໂບດເກົ່າຂອງອາເມລິການີ້ແຫຼະ. ໂບດກໍເປັນວັດຂອງອາເມລິກາ ເຂົາເຈົ້າວ່າ ມາດັດແປງເປັນວັດລາວເນາະ ເປັນຜ່ອນຜັນກັນມາມາກມາຍພໍສົມຄວນ ໃນລາຄາກໍດີ ແລ້ວກໍໃຊ້ເວລາອັນຍາວນານພໍສົມຄວນ ຈຶ່ງມາຮອດເຖິງທຸກມື້ນີ້ ກໍຖືວ່າເປັນການເພອອບແລ້ວ ບໍ່ໄດ້ຈ່າຍແລ້ວ ໃນລາຄາຊື້ວັດ ຈຳນວນເງິນຊື້ເອົາໂບດຂອງອາເມລິກາ ອາເມລິກາເສຍພາສີທຳມະດາ ສ້າງສາກໍແປງກັນໄປຕາມປົກກະຕິ. ກໍຍ້ອນຄວາມ ເອົາໃຈໃສ່ຂອງຄະນະກຳມະການແຕ່ລະລຸ້ນ ແຕ່ລະພາກສ່ວນ. ລຸ້ນນີ້ເພິ່ນຈົບໄປ ກໍລຸ້ນໃໝ່ຂຶ້ນມາ. ລຸ້ນພວກເຮົານີ້ກໍຫຼາຍສິ່ງຫຼາຍຢ່າງຢູ່ ທີ່ປາກົດການເກີດຂຶ້ນອັນໃໝ່ໆ. ສິ່ງທີ່ພູມໃຈທີ່ສຸດກໍຄືນີ້ແຫຼະ ອາຄານຫຼັງນີ້ ເອີ້ນວ່າເປັນອາຮາມກໍໄດ້ ເປັນສິມ ຝັ່ງເທິງເພິ່ນເຮັດ ຊິເຮັດເປັນສິມ ຕິດກັບຫໍແຈກ. ຝ່າຍນີ້ກໍເປັນຜາມ ຄັນຊິເວົ້າແລ້ວນະ ບ່ອນຊຸມຊົນເຂົ້າມາ ສາມາດເຮັດກິດຈະກຳຕ່າງໆໄດ້. ອັນນີ້ເປັນຄວາມພູມໃຈເປັນພິເສດ. ນອກນັ້ນກໍຍັງມີສິ່ງອື່ນໆທີ່ປາກົດຂຶ້ນມາ. ເຮືອນຄົວກໍເຊັ່ນດຽວກັນ ຂອງເກີດມາພ້ອມໆກັນນີ້ແຫຼະ ຕິດຕໍ່ຕໍ່ເນື່ອງກັນມາ ຈາກນ້ຳຈິດນ້ຳໃຈເຈົ້າສັດທາ ຜູ້ເພິ່ນມີເງື່ອນໄຂໃນການດຳລົງຊີວິດ ເພິ່ນໄດ້ບໍລິຈາກຮ່ວມສົມທົບມາ. ຄະນະກຳມະການເຮົາກໍຊື່ສັດ ເກັບກຳຫອມອອມລິດ ແລ້ວກໍພາກັນສ້າງກັນສາ ໃຫ້ມັນເກີດໝາກອອກຜົນ ຍັງຄົງໄວ້ຊຶ່ງຄວາມສາມັກຄີຂອງຊາວບ້ານແຊນໂຮເຊ ຫຼື ຊາວພຸດທັງຫຼາຍທີ່ມາຮ່ວມກິດຈະກຳຕ່າງໆ ໃນບຸນເລັກບຸນນ້ອຍຂອງວັດລາວພຸດທະຊິນາລາມເຮົາຕະຫຼອດມາ. ສິ່ງທີ່ແຖມທ້າຍຢູ່ໃນ ຫຼັງຈາກປີໃໝ່ປີນີ້ນີ້ ກະມີກິດຈະກຳທີ່ຈະເກີດຂຶ້ນຢູ່ເນາະ. ກິດຈະກຳດັ່ງກ່າວນັ້ນກະບໍ່ນອກເໜືອໃນການສ້ອມແປງບູລະນະສ້າງສານີ້ແຫຼະ. ຄັນພວກເຮົາບໍ່ພາກັນມາຈັບໂຈມເອົາໄວ້ ສິ່ງທີ່ມັນເກີດຂຶ້ນ ມັນກໍຈະດັບໄປໂດຍປະລິຍາຍ. ເກີດຂຶ້ນຕັ້ງຢູ່ດັບໄປ ອັນນັ້ນເປັນສິ່ງທີ່ແນ່ນອນຢູ່ແລ້ວ. ທຸກສິ່ງທຸກຢ່າງ ສັບພະສິ່ງໃນໂລກນີ້ ໃນເມື່ອມີເກີດຂຶ້ນແລ້ວ ມັນກໍໄດ້ມີການນຳໃຊ້ ຄືການຄົງຢູ່ ສຸດທ້າຍມັນກະດັບຫາຍໄປ ບໍ່ສາມາດນຳໃຊ້ໄດ້. ສິ່ງທີ່ເວົ້າຢູ່ນີ້ກະຕົວຢ່າງນີ້ແຫຼະ ຄືພໍ່ແມ່ພີ່ນ້ອງຈະເຂົ້າໃຈວ່າໃນຂອບເຂດວັດບ້ານເຮົານີ້ກະມີຫຼາຍອັນທີ່ຈະຕ້ອງໄດ້ປັບປຸງ. ແຕ່ຕອນອັນນີ້ ອັນຮີບດ່ວນຢູ່ນີ້ກໍຄືນີ້ແຫຼະ ນີ້ ແມ່ນຫຍັງອັນນີ້ ເອີ້ນວ່າກຳແພງວັດເຮົາທີ່ຜ່ານມາກໍ ເພິ່ນກໍສ້າງມາໄວ້ເປັນຮົ້ວ ເປັນກັນເຈື່ອນກັນຫຍັງນີ້ແຫຼະ. ເພິ່ນສ້າງຂຶ້ນມາແລ້ວ ກໍນຳໃຊ້ມາຊ່ວງໄລຍະໜຶ່ງ ກໍຫຼາຍປີ ກໍບໍ່ຄວາມ ກໍຊິແມ່ນແຕ່ເກີດວັດຂຶ້ນມາ ແຕ່ສະໄໝເປັນໂບດຂອງອາເມລິກາພຸ້ນລະວະ. ມາຮອດມື້ນີ້ມັນກະພັງທະລາຍໄປແລ້ວເນາະ ມັນລົ້ມລົງຈາກການນຳໃຊ້ອັນດົນນານ ຊຶ່ງມັນຄົງຢູ່ຄູ່ກັບວັດມາ ມັນກະໄດ້ລົ້ມລົງເນາະ. ອັນນີ້ມັນເປັນດິນກຳແພງຮົ້ວຊາວບ້ານໄປແລ້ວ ໄປທາງນັ້ນ ກຳແພງວັດນັ້ນແຫຼະ ທາງເທິງພຸ້ນນະ ຖືວ່າ ຄັນບໍ່ມີຮົ້ວກັ້ນ ຫຼືວ່າກຳແພງນີ້ກັ້ນ ມັນກໍແຮ່ງອັນຕະລາຍ ມັນຈະເຈື່ອນເຂົ້າມາຮອດພີ້. ແທ້ຈິງແຖວນີ້ກໍຊິພະຍາຍາມເຮັດຜາມຍາວຕໍ່ມາຈົນສຸດໄປຫາບ່ອນສ້າງເກັບຂອງນ້ອຍໆພຸ້ນລະ ແຕ່ກໍຄອຍພິຈາລະນາກັນຢູ່. ໃນເບື້ອງຕົ້ນກໍເຫັນຄະນະກຳມະການຊຸບເວົ້າກັນຢູ່ ແຕ່ບໍ່ແມ່ນເຖິງກອງປະຊຸມດອກ. ວິທີການເຮັດນີ້ກໍຊິເອົາລົດບອບແຄັດນ້ອຍ ມາເກາະເອົາສຸມໄຜ່ພວກນີ້ອອກກ່ອນເນາະ ເກາະສຸມໄຜ່ນີ້ອອກໝົດ ແລ້ວຈະຄ່ອຍຖົມ ຖົມແລ້ວກໍຈັ່ງຄ່ອຍຈະປູໃຫ້ມັນລຽບ ແລ້ວຈຶ່ງພາກັນເຮັດຜ້າແບບນີ້ຍາວອອກມາ ໃຫ້ເປັນບ່ອນເກັບຂອງນີ້ລະ ຂອງວັດຂອງວາ ໃຜກໍຮູ້ເນາະ ມັນມີຫຼາຍ ຖ້າຫາກບໍ່ເກັບມ້ຽນເປັນລະບຽບຮຽບຮ້ອຍ ມັນກະສະສຸສະຊາຍ ຄືດັ່ງທີ່ຮູ້ກັນແຫຼະເນາະ. ແລະ ເວລາງານບຸນໃຫຍ່ໆ ເຮົາກໍສາມາດທີ່ຈະເຮັດເປັນບ່ອນຂາຍເຄື່ອງ ບ່ອນສະແດງໂຊເຄື່ອງຫັດຖະກຳ ເຄື່ອງທີ່ລະລຶກຕ່າງໆ ຂາຍ ຕອບສະໜອງໃຫ້ແກ່ຊຸມຊົນທີ່ມາຮ່ວມງານ. ອັນກິດຈະກຳໃໝ່ໆ ໂຕນີ້ນີ້ ມັນເກີດຂຶ້ນໃຫ້ເຫັນຢູ່ນີ້ເນາະ ພໍ່ແມ່ພີ່ນ້ອງ ຫຼືວ່າມີຄວາມຄິດແນວໃດ ຄວາມເຫັນແນວໃດກໍຕອບເຂົ້າມາເບິ່ງເນາະ ພໍ່ແມ່ພີ່ນ້ອງ ຊິເຮັດແບບໃດ ກໍຊິບໍ່ນອກເໜືອກັນວ່າໃຊ້ເງິນວັດນີ້ແຫຼະ. ສິ່ງທີ່ເຮັດບໍ່ລອດນີ້ກໍຄືວ່າຈ້າງ ກໍຊິບໍ່ລອດນັ້ນແຫຼະ ມີແຕ່ຜູ້ເຖົ້າເນາະ ເຮັດວັດເນາະ ຊິມາຂົນຂີ້ດິນຂີ້ຫີນນີ້ ມັນກໍຄືຊິບໍ່ເໝາະສົມຫັ້ນແຫຼະ ສຸຂະພາບມັນບໍ່ໃຫ້ເດ້. ແຕ່ກໍດີໃຈຢູ່ດອກ ເພາະວ່າມີຫຼາຍຄົນຖາມຢູ່ ເພິ່ນຊິເລີ່ມເຮັດແລ້ວບໍ່? ແຜງເງິນແບກຄຳເອົາກໍໄດ້ ຄັນເງິນເຮົາບໍ່ຫຼາຍນະ ຈ້າງເອົາ. ກໍຫາກພໍມີຢູ່ ຫາເງິນປີໃໝ່ນີ້ກໍໄດ້ຫຼາຍໝື່ນຢູ່ ຊິທຽບກັບວັດອື່ນທີ່ເຂົາໄດ້ເປັນແສນໆ ເພິ່ນກໍບໍ່ເວົ້າບໍ່ໄດ້ແລ້ວເນາະ ເຊັ່ນວ່າຮາວາຍບໍ ເທັກຊັສບໍ ລຸຍເຊຍນານີ້ ເຂົາເຈົ້າໄດ້ເປັນແສນໆ ຫາເງິນປີໃໝ່. ແຕ່ວັດເຮົາໄດ້ລະດັບໝື່ນນີ້ກໍໂອເຄແລ້ວ ກໍຄ່ອຍແບ່ງປັນແບ່ງສ້າງແບ່ງສາໄປ. ອັນນີ້ບໍ່ເຮັດກໍບໍ່ໄດ້ແຫຼະ ມັນລົ້ມລົງມານີ້ກໍບໍ່ເປັນຕາເອົາລະ ກໍຕ້ອງໄດ້ເຮັດ. ຊ້ຳສອງແລ້ວນີ້ ອັນໂຕທີສອງແລ້ວນີ້ ໂຕທີໜຶ່ງກໍຍັງບໍ່ທັນໄດ້ລົງມືເທື່ອ ທີ່ມັນລົ້ມກຳແພງຢູ່ທາງປະຕູພຸ້ນເນາະ ອັນນັ້ນກໍບໍ່ທັນໄດ້ເຮັດ. ນີ້ກໍນ້ອງສາຍໄລເພິ່ນກໍມາແຕ່ເຊົ້າ ວັນບໍ່ໄດ້ໄປການ ເພິ່ນກໍຄ່ອຍເກັບຄ່ອຍມ້ຽນຢູ່ຈັ່ງຊີ້ແຫຼະ. ຄັນຖ້າຕິດຕາມເຟສບຸກຂອງນ້ອງສາຍໄລນີ້ກໍຊິເຫັນຫັ້ນແຫຼະ ລາວມາວັດແຕ່ລະເທື່ອ ລາວກໍຖ່າຍໃຫ້ເບິ່ງ ການເກັບກວາດ ການເກັບມ້ຽນຊ່ອຍກັນ ດີໃຈອົກດີໃຈ ໂມທະນາບຸນນຳນ້ອງຊາຍເຮົາ. ສະບາຍດູນ້ອງ ສະບາຍດີ. ເວົ້າຄ່ອຍ ບໍ່ຄ່ອຍໄດ້ຍິນປານໃດເນາະ ເວົ້າແຮງໆເນາະ. ສະບາຍດີ ສະບາຍດີ ສະບາຍດີ. Good morning ສະບາຍດີ. ເປັນຈັ່ງໃດ? ມາໃສ່ບາດໃສ່ຄານເດີ. ມື້ນີ້ກໍມີຕັກບາດນ້ອຍ ຄືແບບທີ່ເວົ້າ ຕັກບາດ ນ້ອຍ ມີເວລາລົງມາຕັກບາດ ທີ່ວ່າເກີ່ນກັນວ່າບໍ່ລະ ຮີດ 12 ຂອງເຮົາແຫຼະ ແຕ່ລະເດືອນມັນມີບຸນເອີ້ນວ່າຮີດ 12 ກະວັດເຮົາກະໄດ້ເຮັດ ແຕ່ບໍ່ໄດ້ຂ່າວເປັນຈົດໝາຍເຖິງບ້ານເຖິງຊ່ອງ ມີແຕ່ລົງເຟສບຸກ ເຟສບຸກໃຫ້ຮູ້ຈັກວ່າມື້ນີ້ເຮັດບຸນ ບຸນນ້ອຍ. ແທ້ຈິງກໍຢາກເຮັດບຸນໃຫຍ່ດອກເນາະ ແຕ່ພວກເຮົາກໍກິດຈະກຳມັນກໍມີແຕ່ວັນເສົາວັນອາທິດ ມັນກໍບໍ່ທ່ວງບໍ່ທັນ ມີທັງງານບ້ານ ງານຊ່ອງ ງານແກ້ວ ງານດອງ ງານຄົນລົ້ມຄົນຕາຍ ອີ່ຫຍັງ ມັນກໍໄດ້ຈັດອອກໄປ ແບ່ງກັນອອກໄປຫັ້ນນາ. ກໍບໍ່ວ່າກັນ ສະພາບຢູ່ປະເທດອາເມລິກາມັນກໍເປັນແບບນີ້ແຫຼະ. ທັນມື້ໃດກໍພາກັນເຮັດວ່າຊັ້ນຊະ. ສ່ວນຫຼາຍກໍທັນວັນເສົາອາທິດ ດັ່ງທີ່ເຮົາເວົ້າຫັ້ນແຫຼະ. ນີ້ ຈຸດນີ້ຖືວ່າທາງເບື້ອງຫຼັງພັກຄິງ ອອກໄປສູ່ຖະໜົນ ອອກໄປຫາຊັບບ້ານ ມັນລົ້ມມານານແລ້ວ ຕົວນີ້ນະ ກ່ອນປີໃໝ່ພຸ້ນລະ ຕົວນີ້ ກໍຍັງບໍ່ໄດ້ທັນລົງມືເທື່ອດອກ ມີແຕ່ເກີ່ນໆກັນວ່າຊິເຮັດແບບໃດ. ເຮັດແບບໃດກໍໄດ້ເຮັດແຫຼະ ເຮັດບໍ່ໄດ້ຮອດຍາມມັນແລ້ວເດ້. ມີໂອກາດທີ່ຈະຕ້ອງໄດ້ແປງແຫຼະ ໂຕສອງ ທັງສອງໂຕອາດຈະເຮັດໃນຊ່ວງດຽວກັນແຫຼະ. ຄັນວ່າຈ້າງລົດບອບແຄັດນ້ອຍມາກໍຕ້ອງ ມາເຮັດໂຕນີ້ນຳ ເຮັດໂຕນັ້ນນຳ ກະຊິງົບປະມານຢ່າງຫຼາຍເຕີບນັ້ນແຫຼະ. ນະ ມັນສິ່ງທີ່ເກີດຂຶ້ນ ແລະ ຕັ້ງຢູ່ດັບໄປ ກະດັ່ງທີ່ວ່າ ຂໍອະໄພ ກະບໍ່ຢາກໃຫ້ມັນດັບໄປເລີຍເນາະ ກະຕ້ອງໄດ້ມ້າງ ໄດ້ມ້ຽນ ໄດ້ແປງ ໂຕນີ້ກະໄດ້ເຮັດໃໝ່ໝົດ. ແນວໃດກໍຕາມເນາະ ຄະນະກຳມະການເຮົາກໍພະຍາຍາມຢູ່ດອກ ກຳລັງຕິດຕໍ່ຄົ້ນຄວ້າກັນຢູ່ ວ່າຊິໄປເອົາລົດນ້ອຍໃຫ້ມາຈົກອອກ ແລ້ວຈະຄ່ອຍພາກັນຈ້າງມາກໍ່ຂຶ້ນ ຝັງຮາກຝັງຖານຄັກແນ່ ໃຫ້ມັນໝັ້ນຄົງ. ຈິງຕາມຖະໜົນ ອັນນີ້ກໍເປັນພາກຄິງຂອງວັດເຮົາຄືກັນນັ້ນແຫຼະ ຍາມບຸນຍາມສິນ ມັນຫາຈອດກັນໄປຕາມຂ້າງນອກຂ້າງໃນນີ້ແຫຼະນະ. ວ່າຜູ້ໃດເຫັນຄລິບນີ້ແລ້ວກໍມີຄວາມຄິດຄວາມເຫັນໃດໆ ກໍຄອມເມັນເຂົ້າມາ. ເມື່ອຄົນຫຼາຍຄົນຮູ້ຈັກແລ້ວ ເຂົາເຈົ້າກໍບໍລິຈາກມາແລ້ວ ເພາະວ່າຈິດໃຈຂອງຊາວພຸດທັງຫຼາຍນີ້ ຖ້າຫາກເປັນຄວາມຈິງ ເຊື່ອໃນຄວາມເປັນຈິງ ອັນນີ້ຜູ້ໜຶ່ງຜູ້ດຽວເຮັດບໍ່ໄດ້ດອກ. ເງິນບໍ່ຫຼາຍຢູ່ ແຕ່ຫາກເງິນວັດເຮົາບໍ່ຫຼາຍ ແຕ່ກໍເຮັດໄດ້ ແລ້ວກໍມັນໝົດໄປແລ້ວ ມັນກໍລຳບາກ ລຳບາກຢູ່ບ່ອນໃດ? ລຳບາກໃນການທີ່ຮອງຮັບ ນັບແຕ່ການເຈັບປ່ວຍຂອງພະສົງສາມະເນນພຸ້ນນະ ກໍໄດ້ຮອງຮັບໃນການເສຍຄ່າປະກັນໄພຂອງວັດ ຈ່າຍຄ່າພາສີທີ່ດິນ ໂຫດຫຼາຍຢູ່ແຖວປະເທດອາເມລິການີ້ ໂຫດຢູ່ບ່ອນໃດ? ໂຫດຈົນເລື່ອງພາສີ ພາສີປະຈຳປີກະໜັກ ໃນເມື່ອມີດິນມີດອນຫຼາຍ. ບໍ່ເວົ້າແຫຼະ ອັນນັ້ນມັນເປັນທີ່ຄວາມລະອຽດອ່ອນຂອງລະບົບການປົກຄອງເພິ່ນ ແຕ່ເຮົາກໍເຮັດແບບນ້ອຍໆນີ້ແຫຼະ. ໂອ້ຍ ເອົາສ່ຳນີ້ກ່ອນຊະ ຄືວ່າສຽງກະແຫບກະແຫ້ງ ຈັກເປັນຈັ່ງໃດບຸ ຊິບັນລະຍາຍຕໍ່ກະ ສຽງມັນກະບໍ່ຄ່ອຍທີ່ຈະແຮັບປີ້ປານໃດ ຂໍໂທດຂໍອະໄພຫຼາຍໆ. ຂໍໃຫ້ພໍ່ແມ່ພີ່ນ້ອງຈົ່ງຢູ່ດີມີສຸກ ສຸກກາຍສຸກໃຈ. ມີຫຍັງໆ ຄອຍຕິດຕາມກັນໄປທີ່ວັດລາວແຊນໂຮເຊ ມັນກໍຄົງຈະຮຸ່ງເຮືອງ ເປັນມູນມໍລະດົກໃຫ້ແກ່ເສັ້ນລູກເສັ້ນຫຼານຕໍ່ໄປ. ເຫັນວ່າວັດລາວແຊນໂຮເຊກໍມີລຸ້ນລູກລຸ້ນຫຼານຂອງຄົນລາວເຮົານີ້ແຫຼະ ກໍມາຄ່ອຍຕິດຕໍ່ຮອຍຕາມ ຊ່ວຍມາຮຽນທຳນຽມປະເພນີຂອງຮີດຄອງລາວເຮົາຢູ່ເປັນປະຈຳ. ກໍເຫັນຢູ່ ລູກຜູ້ນັ້ນຫຼານຜູ້ນີ້ມາ ອັນນັ້ນກໍເປັນນິມິດໝາຍອັນວ່າເຂົາຍັງເປັນຄົນລາວ ແລະ ເຂົາກໍຈະສືບທອດເວລາພໍ່ແມ່ເພິ່ນຈາກໄປຕາມກາລະເທສະຂອງມັນ. ຄວາມເປັນຈິງເປັນຈັ່ງໃດ ໃຜກໍບໍ່ອາດຮູ້ໃນອະນາຄົດ. ໃນຕອນນີ້ກໍເຮັດໄດ້ສ່ຳນີ້ ພວກເຮົາກໍດີອົກດີໃຈແລ້ວ ໃນລຸ້ນຂອງພວກເຮົາ. ຂໍຂອບໃຈພໍ່ແມ່ພີ່ນ້ອງ ຢູ່ດີມີແຮງທຸກຄົນ. ບາຍບາຍ.